ຢ່າງ ໂອ້ ເປີດໃຈນີ້ໄດ້ເງິນຫຼາຍ ແບບຊີ້ ເຂົາບໍ່ໄດ້ເວົ້າບໍ່ ແບບຊີ້? ກະບໍ່ ບໍ່ໄດ້ເວົ້າ ມີແຕ່ໄດ້ຜູ້ບ່າວ. ເປີດໃຈກະບໍ່ໄດ້ຢາກໄດ້ນຳເງິນເຂົາ ຢາກໄດ້ຄົນລົມ. ໂອ້ ຢາກໄດ້ຄົນຄຸຍ. ເປີດໃຈບໍ່ແມ່ນວ່າຈະໄດ້ເງິນ ບໍ່ແມ່ນເນາະ? ບໍ່ແມ່ນ. ຢາກໄດ້ຄົນລົມ ຢາກໄດ້ຄົນຄຸຍ. ໂດຍ ຢາກໄດ້ຄົນທີ່ຈິງໃຈນຳ. ເຂົາເປີດໃຈນີ້ເຂົາໄດ້ຫຍັງ ເຂົາຄືຈະໃຫ້ນ້ອງເປີດໃຈນຳ? ເຂົາວ່າສູ່ຟັງຢູ່ບໍ່? ເຂົາບໍ່ໄດ້ບອກ ເຂົາບໍ່ໄດ້ວ່າສູ່ຟັງເນາະ? ໂດຍ ເຂົາມີແຕ່ບອກວ່າລອງເປີດໃຈເບິ່ງ ຖ້າຢາກໄດ້ຜູ້ບ່າວ. ໂດຍ. ໂອ້ ນ້ອງກໍເລີຍແບບວ່າງພໍດີ ໂສດຢູ່ພໍດີ. ໂດຍ. ກໍເລີຍໂທຫາທີມງານຢູທູບໃຫ້ມາຖ່າຍເປີດໃຈໃຫ້. ໂດຍ. ອາຍຸບໍ່ຈຳກັດ ໄດ້ໝົດ. ບໍ່ຈຳກັດ? ໂດຍ. ອ້າວ ຄືບໍ່ຈຳກັດເນາະ? ກະລົມໄດ້ໝົດ ຄະແນນເຂົາຈິງໃຈນຳ. ຄົນເຖົ້ານີ້ເດຊະ ຄົນເຖົ້າ 70 80 ແບບນີ້ ກະລົມໄດ້. ລົມໄດ້ບໍ່? ໂດຍ. ຖ້າລົມໄດ້ ລົມໄດ້ນີ້ ລົມໄດ້ຊື່ໆບໍ່ ຫຼືວ່າຖ້າເພິ່ນມັກຈະໄດ້ເປັນລູກເປັນເມຍນີ້ນະ ນ້ອງກໍເອົາໄດ້ບໍ່? ສ່ຳ 70 80 ຫຼື 80 ປາຍແບບຊີ້ນະ? ເອົາໄດ້. ນ້ອງວ່າບໍ່ຈຳກັດອາຍຸແບບຊີ້ນະ? ໂດຍ. ເອົາໄດ້? ໄດ້. ເອົາແຫຼະ ບໍ່ແມ່ນເວົ້າໃນຄລິບຊື່ໆບໍ່ນ້ອງ? ເວົ້າແທ້ບໍ່? ເວົ້າຈາກປາກແຫຼະ ເວົ້າແທ້. ເວົ້າແທ້ເນາະ? ໂດຍ. ໂອ້ ຖ້າມີຜູ້ຈິງໃຈອາຍຸສ່ຳນີ້ກໍເອົາແທ້? ເອົາແທ້. ບໍ່ຕົວະເພິ່ນແນ່ນອນ? ກະບໍ່ມີຕົວະ. ເຈົ້າ ສະບາຍດີຜູ້ທີ່ຕິດຕາມ ແລະ ຮັບຊົມບ່າວເສີທຸກໆທ່ານ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເສີ Channel ອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ຖືວ່າມື້ນີ້ກະຊິໄດ້ພາ FC ມາໂອ້ມາລົມກັບສາວໂສດໜ້າໃໝ່ ຊື່ເກົ່າຄືເດີມ ພີ່ນ້ອງເອີຍເນາະ. ກະຊິໄດ້ເຂົ້າໄປໂອ້ໄປລົມໄປສອບຖາມທາງນ້ອງເພິ່ນວ່າໂສດແທ້ບໍ່ ເປັນຫຍັງຄືຢາກເປີດໃຈເນາະ ເພິ່ນມີຈຸດປະສົງຫຍັງ ຢາກໄດ້ຜູ້ບ່າວບໍ ຫຼືເຖົ້າແມ່ເພິ່ນຢາກໄດ້ລູກເຂີຍບໍ ກະຊິໄດ້ຖາມໃຫ້ FC ໄດ້ຮັບຮູ້ໄປພ້ອມໆກັນ ພີ່ນ້ອງເອີຍເນາະ. ຖ້າຫາກວ່າຖາມຜິດພາດປະການໃດກະຂໍໂທດຂໍອະໄພນຳ FC ຫຼາຍໆ. ຕອນນີ້ກໍພີ້ລະ ກໍມາຮອດເຮືອນຂອງນ້ອງເພິ່ນເປັນທີ່ຮຽບຮ້ອຍແລ້ວລະເນາະ. ໂດຍ ສະນັ້ນກໍຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວເສີແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປເນາະ. ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ ພີ່ນ້ອງເອີຍເນາະ ຖືວ່າມື້ນີ້ກໍໄດ້ພາ FC ມາໂອ້ມາລົມມາສຳພາດກັບສາວໂສດໜ້າໃໝ່ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ກໍຄືວ່າມາຄັ້ງແລກ ບ່າວເສີກໍໄດ້ ກະຊິຂໍຖາມຊື່ສຽງເພິ່ນນຳ ອະນຸຍາດນຳນ້ອງຊື່ວ່າໃດ? ຊື່ນ້ຳຝົນ. ນ້ອງນ້ຳຝົນ. ໂດຍ. ໂອ້ ຈັກປີແລ້ວປັດຈຸບັນ? 18 ຊິເຂົ້າ 19. 18 ກຳລັງຊິເຂົ້າ 19 ແລ້ວເນາະ. ໂດຍ. ອີກຈັກເດືອນຈຶ່ງຮອດ 19 ນີ້? ອີກເດືອນປາຍ. ໂອ້ ອີກເດືອນປາຍເຂົ້າ 19 ປີ. ໂດຍ. ໂອ້ ຈົບ ມ.7 ແລ້ວບໍ່ ຮຽນຄືໄປໄດ້? ຍັງບໍ່ທັນຈົບ ມ.7 ອອກ. ຍັງບໍ່ທັນຈົບ ມ.7. ໂດຍ. ໂອ້ ຮຽນຮອດຫ້ອງໃດນ້ອງ? ຮຽນຮອດຫ້ອງ ມ.4. ຮຽນຮອດ ມ.4 ແລ້ວກໍອອກ. ໂດຍ. ຈັກປີແລ້ວອອກໂຮງຮຽນ? ອອກໂຮງຮຽນກະ 3-4 ປີແລ້ວ. ໂອ້ ຄັນແມ່ນຮຽນກໍຮອດ ມ.7 ແລ້ວເນາະ. ໂດຍ. ໂອ້ ເປັນຫຍັງນ້ອງຄືອອກໂຮງຮຽນ? ພໍ່ແມ່ບໍ່ມີເງິນສົ່ງຮຽນຕໍ່. ພໍ່ແມ່ບໍ່ມີເງິນສົ່ງໂຮງຮຽນ ສົ່ງຮຽນຕໍ່. ໂດຍ. ໂອ້ ກໍເລີຍຕັດສິນໃຈອອກ. ໂດຍ. ອອກມາເຮັດຫຍັງນ້ອງ ອອກໂຮງຮຽນ? ອອກໂຮງຮຽນກະມາເຮັດວຽກຊ່ອຍແມ່ເຖົ້າ. ໂອ້ ເຮັດວຽກຫຍັງ? ເຮັດວຽກຂາຍເຂົ້າປຽກຊ່ອຍລາວ. ຂາຍເຂົ້າປຽກຊ່ອຍລາວ. ໂດຍ. ໂອ້ ແມ່ເຖົ້ານີ້ມີຮ້ານເຂົ້າປຽກ. ໂດຍ. ນ້ອງກໍເລີຍອອກມາຂາຍເຂົ້າປຽກ. ໂດຍ. ໂອ້ ແຕ່ລະມື້ລູກຄ້າແມ່ເຖົ້າຫຼາຍຢູ່ບໍ່? ກະເປັນບາງມື້ ບາງມື້ກະຫຼາຍ ບາງມື້ກະບໍ່. ໄດ້ຂາຍມື້ໜຶ່ງຮອດບໍ່ 100 ຖ້ວຍນ້ອງ? ກະມີກາຍນີ້. ຫຼາຍກວ່າ 100 ຖ້ວຍກໍມີ? ມີ. ໂອ້ ຖ້ວຍໜຶ່ງຈັກພັນ ຖ້ວຍໜຶ່ງ? ຖ້ວຍໜຶ່ງ 25 ພັນ. ຖ້ວຍໜຶ່ງ 25 ພັນ. ໂດຍ. ລູກຄ້າສ່ວນຫຼາຍນີ້ເປັນຄົນໄທໃສນ້ອງ ກະຄົນກາຍທາງບໍ່ ຫຼືແບບໃດ? ຮ້ານນ້ອງຢູ່ໝ່ອງໃດ? ຮ້ານຢູ່ໃນຊອຍ ມັນເປັນໃນຊອຍ. ໂອ້ ແຕ່ລູກຄ້າຫຼາຍເນາະ. ຫຼາຍ. ໃກ້ໂຮງງານໃກ້ຫຍັງບໍ່ ຄືແບບໃດນີ້ ຄືມີລູກຄ້າຫຼາຍແທ້? ມັນເປັນຫຼືເຮືອນຄົນແຖວນັ້ນ ເຮືອນຄົນມັນຫຼາຍ. ໂອ້ ແບບວ່າຢູ່ແບບຢູ່ກາງທ້ອງຖິ່ນເນາະ ຢູ່ກາງບ້ານ. ໂດຍ. ໂອ້ ແບບລູກຄ້າແບບເຂົາກໍເລີຍມາໂຮມແບບມັກມາແວະກິນ. ໂດຍ. ໂອ້ ໂດຍໆ ບັດພໍ່ແມ່ເດຊະນ້ອງ? ພໍ່ແມ່ກະຍັງເຝົ້າເຮືອນໃຫ້ອາຢູ່ ເຂົາກະຍັງເຮັດນາແທນອາ. ພໍ່ແມ່ນີ້ເຝົ້າເຮືອນໃຫ້ອາ. ໂດຍ ໄປເຮັດນາແທນເຂົາ. ເຮັດນາໃຫ້ອາ. ໂດຍ. ເຮັດຢູ່ບ້ານໃດນ້ອງ? ຢູ່ເມືອງໄຊບູລີ. ໂອ້ ຢູ່ເມືອງໄຊບູລີ ແຕ່ບ້ານເພິ່ນນະຢູ່ພຽງພີ້ແຫຼະເນາະ ທາງເຊໂນພີ້ແຫຼະເນາະ. ໂດຍ. ໂອ້ ໂດຍ ໂດຍ ຄືນ້ອງນີ້ເປັນລູກສາວຜູ້ທີເທົ່າໃດ? ຜູ້ທີໜຶ່ງ. ລູກສາວກົກ. ໂດຍ. ໂອ້ ມີນ້ອງມີຈັກຄົນ? ມີສອງຄົນ. ໂອ້ ຄອບຄົວນ້ອງຢູ່ນຳກັນນີ້ຫຼາຍຄົນບໍ່? ຫຼາຍປານໃດ? ກະຫຼາຍເຕີບ ແຕ່ວ່າເຂົາແຍກຍ້າຍກັນຢູ່. ນ້ອງນີ້ມີລູກນຳກັນນີ້ ມີນຳກັນນີ້ມີຢູ່ສາມຄົນ. ໂດຍ. ນ້ອງນີ້ເປັນລູກສາວກົກ. ໂດຍ. ບັດນ້ອງເດຊະ ມີຜູ້ຍິງຄືຜູ້ຊາຍ? ຜູ້ຊາຍເບິດສອງ. ຜູ້ຊາຍເບິດສອງ. ເອີ ຜູ້ຍິງ. ໂອ້ ຜູ້ຍິງເບິດສອງ. ໂດຍ. ຮຽນຢູ່ບໍ່ແຫຼະ ນ້ອງຂອງນ້ອງ? ນ້ອງກະຍັງຮຽນຢູ່. ຮອດຫ້ອງໃດເລີຍ? ນ້ອງກຳລັງຊິຂຶ້ນຫ້ອງ ມ.2. ໂອ້ ສະແດງວ່ານ້ອງນີ້ຮຽນບໍ່ຈົບ ມ.7 ເນາະ. ໂດຍ. ອອກມາກ່ອນ. ໂດຍ. ເນື່ອງຈາກວ່າຄອບຄົວນີ້ບໍ່ມີເງິນສົ່ງຮຽນ. ໂດຍ. ກໍເລີຍຕັດສິນໃຈອອກ. ໂດຍ. ຄືພໍ່ແມ່ເຮັດອາຊີບ ກໍເຮັດໄຮ່ເຮັດນານີ້ບໍ່ ຄືແບບໃດ? ກະເຮັດໄຮ່ເຮັດນາ. ໄຮ່ເຮັດນາເປັນຫຼັກເນາະ. ໂດຍ. ໂອ້ ນາເປັນຂອງນາຂອງຄອບຄົວຂອງນ້ອງເອງມີບໍ່ ຫຼືແບບໃດ? ບໍ່ມີນາຂອງຄອບຄົວ. ໂອ້ ມີແຕ່ຂອງນ້າສາວກັບນ້າບ່າວ. ໂອ້ ທີ່ໄປເຮັດນາເພິ່ນນີ້ກໍເນື່ອງຈາກວ່າເຮົາບໍ່ມີນາ. ໂດຍ. ກໍເລີຍໄປເຮັດນາເພິ່ນ. ໂດຍ ໄປເຮັດຊ່ອຍເຂົາ. ໂອ້ ໄປເຮັດຊ່ວຍແລ້ວບັດໄດ້ເຂົ້າແລ້ວເພິ່ນປັນໃຫ້ບໍ່? ປັນ. ໂອ້. ເພິ່ນກະແບ່ງເຂົ້າມາໃນເຮືອນນີ້. ແຕ່ລະປີເພິ່ນປັນໃຫ້ໄດ້ເຂົ້າຫຼາຍປານໃດນ້ອງ? ກະສາມສີ່ສອບ. ສາມສີ່ສອບ. ໂດຍ. ຄືໄດ້ໜ້ອຍແທ້ເນາະ? ກະໄຮ່ນາເຂົາກະພໍປະມານທີ່ຊິແບ່ງໃຫ້ກັນໄດ້. ໂອ້ ນາໄປເຮັດກໍບໍ່ຫຼາຍ. ໂດຍ. ປັນໃຫ້ນ້າບ່າວນ້າສາວແດ່ ກໍປັນໃຫ້ທາງນ້ອງພີ້ແດ່. ໂດຍ. ໂອ້ ຖືວ່າບໍ່ກຸ້ມກິນແລ້ວເນາະ. ໂດຍ. ຊື້ ສ່ວນຫຼາຍກະມີແຕ່ເຂົາຊື້ມາຝາກໃຫ້ທາງນ້າບ່າວກັບນ້າສາວ. ໂອ້ ແບບນ້ອງຢູ່ນຳແມ່ເຖົ້າ ກໍມີແຕ່ນ້າບ່າວນ້າສາວຊື້ມາເຂົ້າມາຝາກ ຈັ່ງຊີ້ບໍ່? ໂດຍ. ໂອ້ ສ່ວນພໍ່ແມ່ນະຢູ່ທາງ ບ້ານ ບ້ານນ້າບ່າວນ້າສາວພຸ້ນ. ບ້ານພໍ່. ບ້ານ ໂອ້ ຢ້ານວ່າເພິ່ນແຕ່ງງານກັນແລ້ວຢູ່ທາງພີ້ ບໍ່ແມ່ນບໍ່ຊະ? ກະຢູ່ທາງພີ້ ແຕ່ວ່າຂຶ້ນເມືອເຝົ້າເຮືອນໃຫ້ອາ. ໂອ້ ຊ່ວງນີ້ຢູ່ພຸ້ນຕະຫຼອດເລີຍຊ່ວງນີ້ເນາະ? ໂດຍ. ໂດຍ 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 ບັດນີ້ນ້ອງນະບໍ່ໄດ້ເມືອນຳເພິ່ນບັດນີ້. ແມ່ນ. ກໍເລີຍຢູ່ເຮັດວຽກຊ່ວຍແມ່ເຖົ້າ. ໂດຍ. ຂາຍເຝີ ຂາຍເຂົ້າປຽກ. ໂດຍ. ຖືວ່າລາຍຮັບແຕ່ລະມື້ກໍຫຼາຍບໍ່ນ້ອງ ຂາຍເຂົ້າປຽກໄດ້? ກະຫຼາຍຢູ່. ຫຼາຍຢູ່ເນາະ. ໂດຍ. ໂອ້ ແມ່ເຖົ້າປັນໃຫ້ແບບໃດ ຂາຍ ເພິ່ນໃຫ້ເປັນເດືອນບໍ່ ຫຼືວ່າເພິ່ນໃຫ້ເປັນມື້ ໃຫ້ນ້ອງນີ້? ເພິ່ນບໍ່ໄດ້ໃຫ້ ແບບຍາມຈຳເປັນກະຂໍນຳເພິ່ນ ເພິ່ນກະພໍມີຊ່ອຍ. ໂອ້ ຍາມມີວຽກມີງານ ຢາກໄດ້ສົ້ງຢາກໄດ້ເສື້ອເນາະ. ໂດຍ. ຂໍນຳເພິ່ນ. ໂດຍ. ເພິ່ນເອົາໃຫ້. ແລະເປັນຫຍັງຊະນ້ອງຄືຢາກເປີດໃຈ? ໝູ່ແນະນຳມາໃຫ້. ໝູ່ແນະນຳມາໃຫ້. ໂດຍ. ເຂົາແນະນຳແບບໃດນ້ອງ? ເຂົາແນະນຳວ່າເຫັນໝູ່ເຂົາໄປເປີດໃຈ ແລ້ວກະວ່າລອງເປີດໃຈເບິ່ງແດ່ ເຮົາກະເລີຍວ່າຕາມເຂົາ. ໂອ້ ຢາກໄດ້ຜູ້ບ່າວບໍ່ ຄືແບບໃດ? ກະຢາກໄດ້ແດ່ແຫຼະ. ຢາກໄດ້ຜູ້ບ່າວເນາະ. ແມ່ນ. ຜ່ານມານີ້ສາມີຢູ່ບໍ່ ຄົນລົມຄົນຄຸຍ ຫຼືແບບໃດ? ກະຜ່ານມາກະມີຢູ່ ແຕ່ວ່າກະຍັງບໍ່ປານໃດ ເຂົາບໍ່ຄ່ອຍຈິງໃຈນຳ. ຜ່ານມານີ້ກໍເຄີຍລົມບ່າວ ເຄີຍຄຸຍບ່າວຢູ່ເນາະ. ໂດຍ. ແຕ່ວ່າເຂົານີ້ບໍ່ໄດ້ຈິງໃຈນຳ. ໂດຍ. ຕອນນີ້ເດຊະ? ຕອນນີ້ກະບໍ່ມີຄົນລົມ. ຕອນນີ້ບໍ່ມີຄົນລົມ. ໂດຍ. ຄືເປັນຜູ້ງາມຄັກແນ່ ຄືຄົນບໍ່ລົມ? ກະບໍ່ຮູ້ແຫຼະອັນນີ້. ຫຼືວ່ານ້ອງບໍ່ໄດ້ສົນໃຈເພິ່ນບໍ່? ກະສົນໃຈ ລົມນຳໃຜກະທຸ່ມເທໃຫ້ເຂົາຕະຫຼອດ. ໂອ້ ເຄີຍມີຜູ້ບ່າວຜ່ານມາທຸ່ມເທໃຫ້ເຂົາ? ແມ່ນ. ທຸ່ມເທຫຍັງເນາະ ທຸ່ມເທ ທຸ່ມເທແບບໃດ? ແບບໃສ່ໃຈເຂົາເບິດທຸກຢ່າງ. ໂອ້ ໃສ່ໃຈເຂົາໄດ້ຕະຫຼອດ. ໃສ່ໃຈເຂົາ ເທກແຄເຂົາ ເອົາໃຈເຂົາ ແຕ່ກະເຂົາບໍ່ສົນໃຈ. ແມ່ນ. ໂອ້ ລົມບ່າວໃນຜ່ານມາ ໃຜສະບອກເລີກກ່ອນ? ເຂົາ. ເຂົາ. ແມ່ນ. ຜູ້ບ່າວເນາະ. ໂດຍ. ເສຍໃຈບໍ່ຕອນຜູ້ບ່າວບອກເລີກ? ກະເສຍໃຈ. ໂອ້ ຄືໄລຍະຜ່ານມານ້ອງເຄີຍມີຜູ້ບ່າວລົມຜູ້ບ່າວຄຸຍນີ້ ເຄີຍຄົບກັນຈັກເດືອນ ດົນປານໃດ? ດົນສຸດກະເດືອນປາຍ. ໂອ້ ເຄີຍມີຜູ້ບ່າວຜ່ານມາດົນສຸດກະໄດ້ແຕ່ເດືອນປາຍ. ໂດຍ. ສ່ວນຫຼາຍນີ້ເປັນຄົນບ້ານດຽວກັນບໍ່ ຫຼືວ່າຄົນຕ່າງເມືອງຕ່າງແຂວງບໍ່ ຄືແບບໃດ? ຄົນທາງໄກ ຄົນຕ່າງເມືອງຕ່າງແຂວງ. ໂອ້ ຮູ້ຈັກກັນແບບໃດຊະນ້ອງ? ຮູ້ຈັກກັນຜ່ານທາງເຟສ. ໂອ້ ຮູ້ຈັກຜ່ານທາງເຟສ. ໂດຍ. ແບບໃດເພິ່ນຈຶ່ງໂທມາຈີບນ້ອງ ໃຊ້ຖານະວ່າໂສດໃນເຟສບໍ່ ຄືແບບໃດ? ມັນກະມີຖານະໃນນັ້ນແຫຼະ ເຂົາກະທັກມາຫຍອກຫຍັງແດ່. ໂອ້ ນ້ອງຂຽນວ່າ ລັກສະນະແບບວ່າໂສດ ເຂົາກໍເລີຍທັກມາ. ໂດຍ. ໂອ້ ກໍເລີຍຮູ້ຈັກລົມກັນໄປ. ໂດຍ. ໂອ້ ຄືໄດ້ຮູ້ຈັກກັນໄລຍະເດືອນໜຶ່ງ ຕົກລົງເປັນແຟນເປັນຫຍັງກັນຢູ່ບໍ່ ຫຼືວ່າແຄ່ລົມຄຸຍທຳມະດາຊື່ໆ? ຖ້າເຂົາຂໍເປັນແຟນກະຕົກລົງເປັນ ຖ້າບໍ່ກະລົມກັນໄປ. ບໍ່ ຄືນ້ອງ ຜູ້ທີ່ນ້ອງຮູ້ຈັກຜ່ານມານີ້ນະ ຮູ້ຈັກກັນຊ່ຳເດືອນໜຶ່ງນີ້ເປັນແຟນກັນແລ້ວບໍ່ ຫຼືແບບໃດ? ກະຮູ້ຈັກກັນເດືອນໜຶ່ງກະເປັນແຟນໄດ້. ໂອ້ ເປັນແຟນໄດ້ເນາະ. ໂດຍ. ແຕ່ກະຍັງບໍ່ທັນເຈີຜູ້ທີ່ຈິງຈັງຈິງໃຈນຳ. ໂດຍ. ກະເຄີຍໄປນັດພົບກັນຢູ່ບໍ່ ຜູ້ທີ່ຜ່ານມາ? ກະບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ຄົນແຂວງໃດນ້ອງ ນ້ອງເຄີຍຄົບທີ່ຜ່ານມາ? ຄົນແຂວງນະຄອນຫຼວງ ແລ້ວກະຈຳປາສັກ ຄຳມ່ວນ. ໂອ້ ສະແດງວ່າເຄີຍຄົບຜູ້ບ່າວມາແລ້ວສາມຄົນ. ໂດຍ. ແຕ່ກໍບໍ່ສົມຫວັງຈັກຄົນ. ໂດຍ. ໂອ້ ແລ້ວຜູ້ທັກມາລົມມາຄຸຍນີ້ ຄົນລຸ້ນລາວຄາວດຽວບໍ່ ຫຼືວ່າເພິ່ນມີອາຍຸຫຼາຍກວ່າ? ເພິ່ນເປັນລຸ້ນອ້າຍ. ເພິ່ນເປັນລຸ້ນອ້າຍ. ໂດຍ. ໂອ້ ໂດຍ ວັນນີ້ກໍເລີຍເປີດໃຈ ຢາກໄດ້ຄົນລົມ ຢາກໄດ້ຄົນຄຸຍ. ໂດຍ. ເວົ້າຫຍໍ້ໆກໍຄືຢາກໄດ້ຜູ້ບ່າວ. ໂດຍ. ຢາກໄດ້ຜູ້ບ່າວນີ້ ນ້ອງຊິລົມຄົນມີອາຍຸຈັກປີນ້ອງ? ອາຍຸບໍ່ຈຳກັດ ໄດ້ໝົດ. ບໍ່ຈຳກັດ? ໂດຍ. ອ້າວ ຄືບໍ່ຈຳກັດນ້ອງ? ກະລົມໄດ້ໝົດ ຄະແນນເຂົາຈິງໃຈນະ. ຄົນເຖົ້ານີ້ເດຊະ ຄົນເຖົ້າ 70 80 ແບບນີ້ ກະລົມໄດ້. ລົມໄດ້ບໍ່? ໂດຍ. ຖ້າລົມໄດ້ ລົມໄດ້ນີ້ ລົມໄດ້ຊື່ໆບໍ່ ຫຼືວ່າຖ້າເພິ່ນມັກຢາກໄດ້ເປັນລູກເປັນເມຍນີ້ນະ ນ້ອງກະເອົາໄດ້ບໍ່ ສ່ຳ 70 80 ຫຼື 80 ປາຍແບບຊີ້ນະ? ເອົາໄດ້. ນ້ອງວ່າບໍ່ຈຳກັດອາຍຸແບບຊີ້ນະ? ໂດຍ. ເອົາໄດ້? ໄດ້. ເອົາແຫຼະ ບໍ່ແມ່ນເວົ້າໃນຄລິບຊື່ໆບໍ່ນ້ອງ ເວົ້າແທ້ບໍ່? ເວົ້າຈາກປາກນີ້ແຫຼະ ເວົ້າແທ້. ເວົ້າແທ້ເນາະ? ໂດຍ. ໂອ້ ຖ້າມີຜູ້ຈິງໃຈອາຍຸສ່ຳນີ້ກໍເອົາແທ້? ເອົາແທ້. ບໍ່ຕົວະເພິ່ນແນ່ນອນ? ກະບໍ່ມີຕົວະ. ໂອ້ ໂດຍ ຜູ້ອາຍຸສ່ຳນ້ອງເວົ້ານີ້ ສ່ຳໃດຂຶ້ນໄປນ້ອງເວົ້າກີ້ນີ້ ບໍ່ຈຳກັດເນາະ? ໂດຍ ບໍ່ຈຳກັດ. ມັນອາດຈະເປັນແບບມີຜູ້ເຄີຍມີຄອບຄົວເນາະ ມີພໍ່ຮ້າງພໍ່ໝ້າຍແບບຊີ້ນະ. ໂດຍ. ຜູ້ມີລູກຕິດ ຜູ້ບໍ່ມີລູກຕິດແບບຊີ້ນະ. ໂດຍ. ນ້ອງຊິຮັບເພິ່ນໄດ້ບໍ່? ຮັບໄດ້. ຮັບໄດ້ເນາະ? ໂດຍ. ຖ້າວ່າຜູ້ອາຍຸ 80 ປີ 70 ປີນີ້ ເພິ່ນອາດຈະມີລູກອາຍຸສ່ຳນ້ອງນີ້ໃດ ກະຮັບໄດ້ບໍ່ລະ? ຮັບໄດ້. ຮັບໄດ້ເນາະ? ໂດຍ. ໂອ້ ໂດຍ ຍ້ອນວ່າອາຍກັບລູກກັບເຕົ້າເພິ່ນ ເປັນຄົນລຸ້ນນ້ອຍຫັ້ນນະ ບໍ່ກ່ຽວເນາະ? ບໍ່ກ່ຽວ. ສະເປັກເດ ຄົນແບບໃດສະເປັກ? ສະເປັກກະໄດ້ໝົດ. ສະເປັກກະໄດ້ເບິດ. ໂດຍ. ຄົນຂີ້ເຫຼົ້າກະເອົາບໍ່? ຂີ້ເຫຼົ້າກະພໍໄຄ ແຕ່ວ່າກິນແບບພໍດີຫັ້ນນະ. ຄຳຂີ້ເຫຼົ້າອີ່ຫຼີກະບໍ່ເອົາເນາະ? ໂດຍ. ໂອ້ ກິນເປັນວຽກເປັນງານ ຍາມເທດສະການນີ້ກະເອົາ. ໂດຍ. ຖ້າກິນແບບປະຈຳຂີ້ເຫຼົ້ານີ້ກະບໍ່ເອົາເນາະ? ບໍ່ເອົານະ. ໂອ້ ໂດຍ ເອົາ ນ້ອງເນາະ ສຳລັບອາຍຸນີ້ກະນ້ອງເພິ່ນບໍ່ຈຳກັດໄດ໋ພີ່ນ້ອງເອີຍ ສ່ຳ 80 ລົງມານີ້ລົມໄດ້ຄຸຍໄດ້. ໄດ້. ເອົາໄດ້. ໂດຍ. ໂອ້ ອັນນີ້ຢືນຢັນໄດ້ບໍ່ນ້ອງວ່າບໍ່ຕົວະເພິ່ນ? ຢືນຢັນ. ຢືນຢັນເນາະ? ໂດຍ. ບໍ່ຕົວະແນ່ນອນ? ໂດຍ. ເອົາໄດ້ອີ່ຫຼີ? ໄດ້. ເອົາແລ້ວ ຕັ້ງແຕ່ອ້າຍໄປສຳພາດມາກໍໄດ້ຍິນແຕ່ນ້ອງນີ້ລະເວົ້າວ່າກະເອົາໄດ້ ເອົາໄປເປັນລູກເປັນຜົວໄດ້ ບໍ່ຕົວະແນ່ນອນ. ໂດຍ. ໂອ້ ໂດຍ ສະແດງວ່າຄືທີ່ຜ່ານມານີ້ກໍບໍ່ໄດ້ເຄີຍໄປຫາເງິນຫາຄຳທາງໃດບໍ່? ກະບໍ່ເຄີຍໄປທາງໄກ. ມີແຕ່ຫາເງິນນຳແມ່ຕູ້ນີ້ ຂາຍເຂົ້າປຽກຊ່ວຍລາວນີ້ເນາະ? ໂດຍ. ຄືໄປວຽງໄປຫຍັງກໍບໍ່ເຄີຍໄປ? ກະບໍ່ເຄີຍ. ໂອ້ ໂດຍ ຄືບໍ່ສະໝັກເຂົ້າໂຮງງານນິຄອນນີ້ນະ? ກະສະໝັກເຂົ້າກະມັນບໍ່ມີຄົນຊ່ອຍແມ່ເຖົ້າ ກະເລີຍຢູ່ເຮັດຊ່ອຍລາວ. ກະຄິດຢາກສະໝັກຢູ່ເນາະ. ໂດຍ. ແຕ່ວ່າບໍ່ມີຄົນຊ່ວຍແມ່ເຖົ້າຂາຍເຂົ້າປຽກ. ໂດຍ. ໂອ້ ຢູ່ນຳເຮືອນມີນ້ອງກັບແມ່ເຖົ້າສອງຄົນບໍ່ ຢູ່ນຳເຮືອນ ຢູ່ແບບໃດ? ມີນ້າສາວ ພໍ່ເຖົ້າ ແລ້ວກະນ້ອງ ແລ້ວກະ ໂອ້ ແມ່ເຖົ້າ. ແຕ່ຜູ້ເຮັດວຽກຊ່ວຍແທ້ໆ ກໍຄືນ້ອງຜູ້ດຽວ. ໂດຍ. ໂອ້ ກໍເລີຍບໍ່ໄດ້ຄິດຈະໄປສະໝັກໂຮງງານນິຄອນ ຄັນຢາກໄປພັດຢ້ານຜູ້ມີຊ່ວຍວຽກລາວ. ໂດຍ. ໂອ້ ໂດຍ ເນາະ ຫາກໄປໄທໄປຫຍັງກໍບໍ່ໄດ້ຄິດຢາກໄປບໍ່? ກະຄິດຢາກໄປຢູ່. ຄືບໍ່ໄປຊັ້ນເນາະ? ພໍ່ແມ່ຍັງບໍ່ມີເງິນເຮັດບັດໃຫ້. ພໍ່ແມ່ບໍ່ມີເງິນເຮັດພາສະປອດໃຫ້. ໂດຍ. ກໍເລີຍບໍ່ໄດ້ໄປ. ແມ່ນ. ໄດ້ແຕ່ຄິດຊື່ໆ. ໂດຍ. ໂອ້ ງານທີ່ມັກນີ້ ມັກງານຫຍັງເນາະ? ມັກງານຂາຍຂອງອອນລາຍ. ໂອ້. ເປັນງານທົ່ວໄປກະຮ້ານອາຫານ ເປັນເດັກເສີບ. ໂອ້ ເປັນສາວເສີບ. ຄັນວ່າເປັນງານແບບທີ່ເຮັດແບບເປັນອາຊີບຂອງຕົນເອງ ກໍຂາຍອອນລາຍ. ໂດຍ. ເອົາ ນ້ອງເຄີຍລອງຂາຍແລ້ວບໍ່ ອອນລາຍ? ກະເຄີຍແຕ່ຂາຍສ້ອຍນ້າສາວ. ໂອ້ ເຄີຍຂາຍສ້ອຍນ້າສາວ. ໂດຍ. ລາວ ນ້າສາວຂອງນ້ອງນີ້ເປັນແມ່ຄ້າອອນລາຍ. ໂດຍ. ຖ້າເປັນໄດ້ ນ້ອງຄືບໍ່ຊ່ວຍເພິ່ນເລີຍ ຄືມາຊ່ວຍແມ່ເຖົ້າ? ກະເພິ່ນກະມີຄົນຊ່ອຍວຽກເພິ່ນແດ່ແລ້ວ ແຕ່ວ່າແມ່ເຖົ້າກະຍັງບໍ່ມີຄົນຊ່ອຍ ແລ້ວກະ ໂອ້ ແບບວ່ານ້າສາວນີ້ມີຄົນຊ່ວຍແລ້ວ ມີກຳມະກອນແລ້ວ. ໂດຍ. ໂອ້ ກໍເລີຍອອກມາຊ່ວຍແມ່ເຖົ້າ. ໂດຍ. ຄືນ້າສາວຂາຍ ນ້ອງໄປຊ່ວຍເພິ່ນ ຊ່ວຍໃນລັກສະນະໃດນ້ອງ? ຕອບແຊັດບໍ່ ຫຼືວ່າແພັກເຄື່ອງ? ຊ່ວຍແພັກເຄື່ອງ ຂາຍເຄື່ອງ ຈ່າວຂາຍເຄື່ອງໃຫ້ລາວ. ໂອ້. ໂປຣໂມດໃຫ້ລາວ. ໂປຣໂມດໃຫ້ລາວເນາະ. ໂດຍ. ແຕ່ວ່ານ້ອງແບບຂາຍດ້ວຍຕົວເອງ ເປັນສິນຄ້າຂອງຕົວເອງນີ້ກໍຍັງບໍ່ເຄີຍ? ກໍຍັງ. ໂອ້ ແຕ່ວ່າມັກຢູ່ເນາະ ອາຊີບນີ້ເນາະ. ກັບນ້ອງວ່າມັກອາຊີບແບບເປັນສາວເສີບສາວຫຍັງນີ້ ນ້ອງເຫັນໝູ່ເຮັດບໍ່ ຫຼືວ່າຕັ້ງມັກແບບອາຊີບແບບຊີ້? ອາຊີບແບບນີ້ເຄີຍເຮັດມາແລ້ວແຫຼະ ມັນກະພໍເຮັດໄດ້. ໂອ້ ນ້ອງເຄີຍເຮັດມາແລ້ວບໍ່? ໂດຍ. ເຮັດຢູ່ຮ້ານໃດນ້ອງ? ເຮັດຢູ່ແຖວເຂດວິລະ. ໂອ້ ນ້ອງເຄີຍໄປລອງເຮັດ ທຳງານຢູ່ແຖວເມືອງວິລະ? ໂດຍ. ໂອ້ ຮ້ານກິນດື່ມນີ້ບໍ່ ນ້ອງເຮັດແບບໃດ? ຮ້ານອາຫານທົ່ວໄປ ຄືຮ້ານຊີ້ນດາດ ຮ້ານຂາຍຕຳຫຍັງນີ້ແຫຼະ. ຕັ້ງໄປຫາສະໝັກບໍ່ ຫຼືມີຜູ້ແນະນຳໄປນ້ອງ ເມືອງວິລະນີ້? ພໍ່ກັບແມ່ແນະນຳໃຫ້ໄປ. ໂອ້ ພໍ່ກັບແມ່ແບບເພິ່ນລື່ນ. ໂດຍ. ແລ້ວກໍເລີຍແນະນຳໄປ. ແມ່ນ. ໂອ້ ດົນບໍ່ເຮັດວຽກຢູ່ຮ້ານເມືອງວິລະ? ກະປີປາຍ ຫາກໍມາອອກຊ່ວງເດືອນ 6 ນີ້. ໂອ້ ຫາກໍອອກຊ່ວງເດືອນ 6 ນີ້ເນາະ. ໂດຍ. ໂອ້ ໄດ້ເງິນດີຢູ່ບໍ່? ໄດ້ເງິນຫຼາຍບໍ່? ກະບໍ່ປານໃດ ກະພໍສົ່ງໃຫ້ຄອບຄົວໄດ້. ເດືອນລະເທົ່າໃດເພິ່ນໃຫ້? ເພິ່ນກະໃຫ້ເດືອນລ້ານປາຍ. ໂອ້ ກໍມີເງິນຕິບເງິນຫຍັງເນາະ. ໂດຍ. ໂອ້ ເພິ່ນຫາກມີແຜນວ່າຊິໄປອີກຢູ່ບໍ່ເມືອງວິລະ? ກະຍັງບໍ່ຢາກໄປປານໃດຕອນນີ້. ຍັງຊ່ວຍແມ່ເຖົ້າຊະກ່ອນ. ໂດຍ. ໂອ້ ໂດຍ ສະແດງວ່າຄືນ້ອງວ່າເປີດໃຈ ມີໝູ່ແນະນຳມານີ້ກະເລີຍມາເປີດ. ໂດຍ. ໂອ້ ເຂົາເປີດໃຈນີ້ເຂົາໄດ້ຫຍັງ ເຂົາຄືຈະໃຫ້ນ້ອງເປີດໃຈນຳ ເຂົາວ່າສູ່ຟັງຢູ່ບໍ່? ເຂົາບໍ່ໄດ້ບອກ ເຂົາບໍ່ໄດ້ວ່າສູ່ຟັງເນາະ. ໂດຍ. ເຂົາມີແຕ່ບອກວ່າລອງເປີດໃຈເບິ່ງ ຖ້າຢາກໄດ້ຜູ້ບ່າວ. ໂດຍ. ໂອ້ ນ້ອງກໍເລີຍແບບວ່າງພໍດີ ໂສດຢູ່ພໍດີ. ໂດຍ. ກໍເລີຍໂທຫາທີມງານຢູທູບນີ້ມາຖ່າຍເປີດໃຈໃຫ້. ໂດຍ. ໂອ້ ຢາກໄດ້ຄົນລົມ ຢາກໄດ້ຄົນຄຸຍ. ໂດຍ. ເພາະວ່າຕອນນີ້ກໍໂສດ 100% ແລ້ວແນ່. ໂດຍ. ຢ້ານເຂົ້າໄປເບິ່ງເຟສໂປຣໄຟລ໌ ຮູບຄູ່ຮູບຄີບໍ່ມີບໍ່? ບໍ່ມີ. ບໍ່ມີເນາະ. ໂດຍ. ໂສດແທ້ແນ່ນອນ. ໂດຍ. ໂດຍ ຢ້ານ ໂອ້ ເປີດໃຈນີ້ໄດ້ເງິນຫຼາຍ ແບບຊີ້ ເຂົາບໍ່ໄດ້ເວົ້າບໍ່ ແບບຊີ້? ກະບໍ່ ບໍ່ໄດ້ເວົ້າ ມີແຕ່ໄດ້ຜູ້ບ່າວ. ເປີດໃຈກະບໍ່ໄດ້ຢາກໄດ້ນຳເງິນເຂົາ ຢາກໄດ້ຄົນລົມ. ໂອ້. ຢາກໄດ້ຄົນຄຸຍ. ເປີດໃຈບໍ່ແມ່ນວ່າຈະໄດ້ເງິນ ບໍ່ແມ່ນເນາະ. ບໍ່ແມ່ນ. ຢາກໄດ້ຄົນລົມ ຢາກໄດ້ຄົນຄຸຍ. ໂດຍ. ຢາກໄດ້ຄົນທີ່ຈິງໃຈນຳ. ຢາກໄດ້ຄົນທີ່ຈິງໃຈນຳ. ໂດຍ. ໂດຍ ເພາະວ່າເຮົາໂສດເດ້ເນາະ ຢູ່ຜູ້ດຽວເຫງົາບໍ່? ກະເຫງົາແດ່ ແຕ່ກະພໍມີແມ່ເຖົ້າເວົ້ານຳ. ໂສດມານີ້ຈັກປີແລ້ວເກາະ? ກະ 2-3 ປີແລ້ວ. ໂອ້ ໂສດມານີ້ 2-3 ປີແລ້ວເນາະ. ໂດຍ. ກະບໍ່ມີຄົນທັກຄົນມາລົມມາຄຸຍເລີຍ. ແມ່ນ. ລູກຄ້າເຂົ້າຮ້ານເຂົ້າຫຍັງນີ້ຈະບໍ່ມີບໍ່ ຜູ້ບ່າວຫຼໍ່ໆຊະ? ກະບໍ່. ບໍ່ມີຜູ້ຖືກໃຈ. ກະບໍ່ແມ່ນວ່າບໍ່ຖືກໃຈ ເຂົາບໍ່ໄດ້ສົນໃຈ. ບໍ່ ຜູ້ນ້ອງແອບປຶ້ມກໍມີບໍ່ ລູກຄ້າເຂົ້າຮ້ານ? ມີແດ່. ກໍມີແດ່ຢູ່ເນາະ. ໂດຍ. ແຕ່ເພິ່ນຮູ້ຈັກຢູ່ບໍ່ເລີຍ? ກະບໍ່. ບໍ່ຮູ້ເນາະ. ໂດຍ. ມີແຕ່ຄິດໃນໃຈ. ໂດຍ. ຖ້າຜູ້ບ່າວທັກເຂົ້າມາລົມມາຈີບນ້ອງນີ້ນະ ມີຄົນຫຼໍ່ກັບຄົນບໍ່ຫຼໍ່ສອງຄົນເຂົ້າມາພ້ອມກັນ ນ້ອງຊິເລືອກຜູ້ໃດ? ກະໄດ້ໝົດ ຖ້າ ກະລົມໄປເບິ່ງກ່ອນ ຖ້າເຂົາເຮັດໃຫ້ຮູ້ສຶກດີກະລົມກັບຜູ້ນັ້ນ. ໂອ້ ຄົນຫຼໍ່ຫຼືບໍ່ຫຼໍ່ບໍ່ສຳຄັນ. ໂດຍ. ເວົ້າເລື່ອງຄວາມອົບອຸ່ນ. ໂດຍ. ຮູ້ສຶກດີນຳ. ໂດຍ. ກໍຕ້ອງເລືອກຜູ້ນັ້ນ. ໂດຍ. ໂອ້ ມີຄົນອາຍຸຫຼາຍກັບຄົນອາຍຸໜ້ອຍ ນ້ອງຊິເລືອກໃຜ? ກະຖ້າເປັນແນວນີ້ກະຍັງຕັດສິນໃຈບໍ່ໄດ້. ຕັດສິນໃຈບໍ່ໄດ້ເນາະ. ໂດຍ. ແຕ່ຄຸນນ້ອງລົມ ນ້ອງເວົ້າກັນນີ້ເນາະ 80 ປີ ອ້າຍຕັ້ງໃຫ້ຊະ 80 ປີລົງມາຖືວ່າສູງແລ້ວນ້ອງເນາະ. ໂດຍ. ມີຜູ້ໜຶ່ງ 80 ປີ ມີຜູ້ໜຶ່ງ 40 ປີວ່າຊີ້. ໂດຍ. ເຂົ້າມາພ້ອມກັນ ເທກແຄດີເບິດຄືກັນ. ໂດຍ. ນ້ອງຊິເລືອກຜູ້ໃດບາດ? ເລືອກຄົນທີ່ອາຍຸຫຼາຍກວ່າ. ເລືອກຄົນມີອາຍຸຫຼາຍກວ່າ. ໂດຍ. ເປັນຫຍັງນ້ອງຄືຕັດສິນໃຈແບບນັ້ນ? ເຂົາດູແລໄດ້ ເຂົາຜ່ານປະສົບການມາຫຼາຍ. ຄິດວ່າເພິ່ນຄືຊິດູແລໄດ້. ໂດຍ. ເພາະວ່າເພິ່ນກໍມີປະສົບການຫຼາຍແລ້ວ. ໂດຍ. ເລື່ອງນິໄສໃຈຄໍກໍຕ້ອງເອົາຜູ້ທີ່ມີຄວາມຮັບຜິດຊອບ. ໂດຍ. ຕ້ອງມີເຫດມີຜົນນ້ອງເນາະ. ໂດຍ. ປົກກະຕິນ້ອງເປັນຄົນນິໄສແບບໃດນ້ອງ? ກະນິໄສກະຫງຸດຫງິດງ່າຍ ຄຽດງ່າຍ. ໃຈຮ້ອນ? ແມ່ນ ໃຈຮ້ອນ. ໂອ້ ແຕ່ວ່າກະຫາຍເລັວ. ໃຈຮ້ອນຫາຍເລັວ. ໂດຍ. ເວົ້າແລ້ວ ແລ້ວກໍແລ້ວໄປ. ໂດຍ. ຄັນເລື່ອງໃຈຮ້ອນນີ້ກະບໍ່ປານໃດ ບໍ່ຄ່ອຍອາລົມຮ້ອນປານໃດ. ແຕ່ວ່າມັກຫງຸດຫງິດໄວ. ໂດຍ. ມັກອາລົມເສຍໄວ. ໂດຍ. ສະແດງວ່າມັກຜູ້ຊາຍຕ້ອງແມ່ນ ຕ້ອງເປັນຄົນທີ່ເທກແຄດີໆເນາະນ້ອງເນາະ. ໂດຍ. ເປັນຄົນຫງຸດຫງິດໄວນະບໍ່ ຜູ້ບ່າວຈຶ່ງບອກເລີກຕະຫຼອດ? ກະບໍ່ໄດ້ເຄີຍຫງຸດຫງິດໃສ່ຜູ້ບ່າວເລີຍຈັກເທື່ອ. ໂອ້ ເລື່ອງຜູ້ບ່າວນີ້ບໍ່ເຄີຍແບບຫງຸດຫງິດໃສ່? ບໍ່ເຄີຍເລີຍ. ມີແຕ່ເອົາໃຈ. ແມ່ນ. ແຕ່ເພິ່ນກໍບໍ່ສົນໃຈ. ແມ່ນ. ບອກເລີກ ສຸດທ້າຍກໍຄືເກົ່າ ບອກເລີກຄືເກົ່າເນາະ. ໂດຍ. ບັດນີ້ກໍເລີຍຢາກເປີດໃຈ ເປີດກວ້າງລອງເບິ່ງ. ໂດຍ. ບາງເທື່ອມີຜູ້ໃຈດີ ມີຜູ້ຮັບຜິດຊອບ ກະເອົາ. ໂດຍ. ກະລົມ. ໂດຍ. ຖ້າລົມແລ້ວຄຸຍແລ້ວ ເພິ່ນຢາກໄດ້ນ້ອງໄປຢູ່ນຳເດ ໄປໄດ້ບໍ່? ໄປໄດ້. ໄປໄດ້ເນາະ. ໂດຍ. ຄືເປັນຄົນໄທແບບຊີ້ນະ ຫຼືຄົນຕ່າງແຂວງ ຫຼືວ່າຕ່າງປະເທດບ່ອນອື່ນແບບຊີ້ ຫຼັງຈາກເພິ່ນລົມເພິ່ນຄຸຍແລ້ວ ເຂົ້າອົກເຂົ້າໃຈກັນແລ້ວເນາະ ເພິ່ນຢາກໄດ້ນ້ອງໄປຢູ່ນຳ. ໂດຍ. ໄປໄດ້ເນາະ. ໄປໄດ້. ໂອ້ ພໍ່ແມ່ບໍ່ຫ້າມບໍ່ຊັ້ນນ້ອງ? ພໍ່ແມ່ກະບໍ່ໄດ້ຫ້າມຫຍັງ. ນ້ອງອອກມາຖ່າຍຄລິບນີ້ເພິ່ນກໍຮູ້ຢູ່ບໍ່? ຮູ້. ຮູ້ເນາະ. ໂດຍ. ຖ້າວ່າໄດ້ຜູ້ບ່າວຕ່າງແດນບ່ອນໄກກະແລ້ວແຕ່ນ້ອງຕັດສິນໃຈ. ໂດຍ. ຖ້າວ່ານ້ອງມັກ ພໍ່ແມ່ກໍມັກນຳ. ໂດຍ. ເພາະວ່າພໍ່ແມ່ກໍຍັງບໍ່ທັນເຄີຍໄດ້ລູກເຂີຍຈັກເທື່ອເນາະ. ໂດຍ. ໂອ້ ຄືວ່ານ້ອງເປັນລູກສາວກົກ ຄັນແມ່ນໄດ້ກໍນ້ອງເປັນຜູ້ໄດ້ເອົາລູກເຂີຍໄປໃຫ້ເພິ່ນເປັນຄົນແລກ. ໂດຍ. ໂດຍ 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 ຖືວ່ານ້ອງມັກ ແມ່ກໍໂອເຄນຳ ຕັດສິນໃຈນຳໄດ້ເນາະ. ໂດຍ. ອ່ະ ສະ ພີ່ນ້ອງ ກໍຄືຊິເຂົ້າອົກເຂົ້າໃຈແລ້ວລະ ນ້ອງເພິ່ນກໍໄດ້ ສຳລັບອາຍຸນີ້ກໍບໍ່ຈຳກັດ ແຕ່ບໍ່ເສີດຕັ້ງໃຫ້ນ້ອງເພິ່ນ 80 ກໍຫຼາຍ ພີ່ນ້ອງເອີຍເນາະ ກໍທັກທາຍມາລົມມາຄຸຍລອງ ນ້ອງເພິ່ນລອງເບິ່ງ ແລ້ວກໍສຶກສາດູໃຈກັນນີ້ດົນສ່ຳໃດນ້ອງຈຶ່ງຕັດສິນໃຈໄດ້? ກະສຶກສາຈົນພໍຮູ້ໃຈຄໍກັນ ຮູ້ນິໄສກັນ ກະເຊື່ອໃຈໄດ້. ໂດຍ. ກຳນົດບໍ່ໄດ້ໂຕນີ້ເນາະ. ໂດຍ. ວ່າເລື່ອງຊິໄວຫຼືຊ້າຂຶ້ນກັບເຮົາເວົ້າກັນ. ໂດຍ. ກະວ່າຜູ້ນີ້ຕັດສິນໃຈໄວ້ໃຈໄດ້ແລ້ວກະຕັດສິນໃຈໄດ້ເນາະ. ໂດຍ. ສຳຄັນແຫຼະ ຜູ້ບ່າວກັບຜູ້ສາວລົມກັນເນາະ. ໂດຍ. ໂດຍ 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 ເອົາເນາະ ກະເອົາສ່ຳນີ້ກ່ອນພີ່ນ້ອງເອີຍເນາະ ກໍຂໍຝາກ FC ກົດໄລ ກົດແຊ ກົດຕິດຕາມໃຫ້ບໍ່ເສີດນີ້ເດີເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ການລົມການຄຸຍກັບນ້ອງເພິ່ນກໍຄືຊິເຂົ້າອົກເຂົ້າໃຈແລ້ວລະພີ່ນ້ອງເອີຍເນາະ ກໍໃຊ້ເວລາດົນເຕີບແລ້ວລະ. ສຳລັບຄລິບນີ້ກໍບໍ່ເສີດກໍຊິຂໍເອົາສ່ຳນີ້ກ່ອນ ໄວ້ພົບພໍ້ກັນອີກຄລິບໜ້າເນາະ. ໂດຍ ສະບາຍດີ. ໂດຍ ສະບາຍດີ.